ໂອ້ ສຸດຍອດ ຄົນງາມຕຳເຂົ້າ. ໂອ້ ເກັ່ງເນາະ. ເປັດກໍຊິມາຖ່າຍຜູ້ສາວດຳລົງຊີວິດຕຳເຂົ້າມື້ນີ້. ບັນຊວນກໍມໍ ເບິ່ງທຸກຄົນ ມີແລະອີ່ຫຍັງບໍ່? ຕອງອໍ ຫຼື ວິເລະຫຍັງ? ເພິ່ນນຳ ຕາໄລນຳ. ໂອ້ ຫຼວງພໍ່ງາມເນາະ. ໂອ້ ສຸດຍອດ ຄົນງາມຕຳເຂົ້າ. ໃສ່ອີກ. ໂອ້ ຢາກຕຳຫຼາຍໆບໍ່? ເອົານາ ຊິຜັດເຂົ້າຕິ. ສາວເສື້ອດຳ ຄົນງາມສາວເສື້ອດຳ. ເຂົ້າກັບແຈ່ວຈູ. ນີ້ທຸກຄົນ ສຸດຍອດ ສາວຜັດເຂົ້າເກັ່ງຫຼາຍ ສາວເສື້ອດຳ ບໍ່ຮູ້ໂຕ ຊື່ກໍບໍ່ບອກເນາະ. ຕຸ່ມໆເລີຍເບິ່ງ ໝູ່ເຂົາຕຳເຂົ້າ ວ້າ ສາວເຂດຊົນນະບົດທຸກຄົນ ດຳລົງຊີວິດ ຊ່ວຍອີ່ພໍ່ອີ່ແມ່ ມັນບໍ່ໄດ້ງ່າຍເດ້ ເພື່ອຊິໄດ້ກິນເຂົ້າ. ອີ່ຫຼ້າຊື່ຫຍັງເຈົ້າ? ບໍ່ ກະເດີະບໍ່ ຊື່ເຈົ້າບໍ່? ຮະ ຊື່ກະເດີະບໍ່? ນີ້ຜູ້ສາວຜັດເຂົ້າທຸກຄົນ. ຈີພະເດຍເລີ ເບິ່ງຊື່ວ່າ ເອົານາ ຜັດເຂົ້ານາ. ບໍ່ໄດ້ຈັບ ຄືຜົມກໍຈັບໃນຊື່ນຳກັບລົດ. ໂອ້ ເກັ່ງເນາະ. ອາຈຸເລີ ຢ່າມາ ຈ້າບໍ່ ຫຼືບໍ່? ຈ້າ. ໂອ້ ສະເພາະງາມເນາະ ກິນຫ້ຳເລີຍຜູ້ສາວນີ້ ສາວເສື້ອຕົວດຳທຸກຄົນ. ນີ້ເຫັນບໍ່? ຍິ້ມກໍຫວານທຸກຄົນເບິ່ງ ວ່າ ມີແຟນບໍ່ອີ່ຫຼ້າ? ບໍ່ມີ. ຕົວະຕິວ່າບໍ່ມີ. ຜູ້ສາວຄົນງາມ ບໍ່ຢາກປາກ ບໍ່ຢາກເວົ້າ ຜູ້ສາວດຸໝັ່ນ ມີແຕ່ຕຳເຂົ້ານີ້ແຫຼະທຸກຄົນ. ເຈົ້າເຄີຍກິນໝາບໍ່? ບໍ່. ບໍ່. ກິນແຕ່ເຂົ້າ ກິນແຕ່ເຂົ້າ. ສົມພໍງາມເນາະ. ທຸກຄົນ ເຫັນບໍ່ ບັນຍາກາດຕອນແລງ ຜູ້ສາວບ້ານນີ້ຕຳເຂົ້າດຸແລ້ວ. ເວລາຜັດເຂົ້າຕ້ອງຜັດຢູ່ນີ້ບໍ່? ຮະ? ເປັນຫຍັງຄືຜັດຢູ່ນີ້? ຜັດຕິດກັບຄົກບໍ່ໄດ້? ຢ້ານຜູ້ບ່າວບໍ່ມັກບໍ່? ຮະ? ຍິ້ມໃຫ້ແດ່ ຄົນງາມ. ບໍ່ເບິ່ງກ້ອງເລີຍ ຄົນງາມເນາະ. ເອື້ອຍເຈົ້າບໍ່ແບກນ້ຳນະ? ເອື້ອຍເຈົ້າ ໜ້າຮັກຄືກັນເນາະ. ສະບາຍດີອີ່ແມ່. ສະບາຍດີ. ໂດຍ. ສະບາຍດີ. ເປັນແລະຈູນີ້? ຈູບັນແບ. ໂອ້ ຈູລ້ຽງແບເນາະ. ລູກອີ່ແມ່ບໍ່ນີ້? ຍິ້ມເດີ ເລີຍລ້ຽງແບທຸກຄົນ. ແນວໃດຊື່ລາວ? ຄວາມ. ໂອ້ ກະດອງແພງບໍ່? 100 ລ້ານ. ໄຂ່ຕູ້ກຸ້ງ 100 ລ້ານ. ປາ 100 ລ້ານເລີຍ. ແຕ່ງງານລຳໄປ. ເວົ້າແທ້ບໍ່ອີ່ແມ່? 100 ລ້ານບໍ່ ຄ່າດອງ? ໂອ້ ຄັນໄດ້ 100 ລ້ານແຕ່ງມື້ເລີຍເນາະ. ໄດ້ 100 ລ້ານກໍແຕ່ງໄດ້. ໂອ້ ຄັນບໍ່ໄດ້ກໍບໍ່ແຕ່ງບໍ່ໄດ້. ປ້າ ທຸກຄົນ ຕ້ອງໄດ້ 100 ລ້ານເນາະ. ເອົາ ນີ້ເບິ່ງທຸກຄົນຕຳເຂົ້າ. ປ້າ ເວລາຕຳເຂົ້ານີ້ເອົາສາກຍາວໆເລີຍເນາະ ທຸກຄົນ. ເອົ້າ ໄມ້ຈັກ ໄມ້ຈັກ. ເບິ່ງ ເບິ່ງ ເບິ່ງນີ້ ສຸດຍອດ ສຸດຍອດ. ສາວຄົນງາມຕຳເຂົ້າເກັ່ງຫຼາຍ. ກິນໝາກກ້ວຍບໍ່ ຄືງາມແທ້? ຮະ? ຕຸ້ມ ຕຸ້ມເນາະ. ຄັນຢາກມີຜູ້ບ່າວກໍເອົາສູງໆແບບສາກເຈົ້າເລີຍເນາະ. ມັກບໍ່ ເວລາຕຳເຂົ້າເອົາສາກຍາວນີ້ບໍ່? ຮະ? ໂຕສັ້ນໆບໍ່ມັກ ເອົາໂຕຍາວນີ້ເລີຍ. ຮະ? ເວົ້າແດ່. ເວົ້າບໍ່ເປັນ. ເວົ້າບໍ່ເປັນ ທຸກຄົນ. ຜູ້ສາວເວົ້າບໍ່ເປັນ ມີເວລາດຳລົງຊີວິດ ຊ່ວຍອີ່ແມ່ຕຳເຂົ້າ ເຫັນບໍ່? ອີ່ແມ່ເພິ່ນກະຫາກະເມືອລ້ຽງແບ້ ລ້ຽງແບ້ທຸກຄົນ ປະມານນີ້ເລີຍ. ເຫັນນາງເອກຕຳເຂົ້າກ່ອນ ຖ່າຍນາງເອກກ່ອນ. ປ້າ ທຸກຄົນ ສາວດຸໝັ່ນຂະຫຍັນຫຼາຍເຂດນີ້ ສາວໂສດສາວຊິງ ຢ່າວ່າມີແຟນບໍ່ຈັກເນາະ. ເມື່ອຍບໍ່? ອ້ຽວບໍ່? ອ້ຽວ. ຄົນງາມ. ບາຍບາຍ ບາຍບາຍ ໂຍນເລີຍ. ສະບາຍດີ. ເອົາບໍ່ເງິນບໍ່? ຮະ? ຖືໄປເອົາແຕ່ເງິນ. ຊິເອົາບໍ່ເງິນນີ້? ຄົນງາມ. ເອົາເງິນຫຼືເອົາອ້າຍນີ້? ຊິເລືອກອັນໃດ? ເອົາອ້າຍ ເອົາອ້າຍ ເລືອກອ້າຍ. ມື້ໜ້າກ່ອນ. ມື້ນີ້ມາສຳພາດກ່ອນ. ມື້ນີ້ມາສຳພາດກ່ອນ. ເຈົ້າຊື່ຫຍັງ? ບອກຊື່ກ່ອນ. ຊື່ຄົນ. ໄດ້ລູກອີ່ຫຍັງ? ອ້າຍກໍໂສດຢູ່. ເອົາ ເອົາໃຫ້ເງິນນີ້. ຂອບໃຈເດີ. ໃຈເດີ. ໂອ້ ທຸກຄົນ ຄັນໃຫ້ເງິນນີ້ໄວແທ້ເນາະ. ປາ ໃຫ້ໝູ່ແດ່ເດີ 5000 ເດີ. ບໍ່ ເອົາຜູ້ດຽວ. ເອົາຜູ້ດຽວ. ແບ່ງກັນ ແບ່ງກັນຄົນລະ 10 ກໍໄດ້. ເອົາ ແລ້ວແຕ່ເຈົ້າແຫຼະ ຊິແບ່ງ 1000 ກໍແລ້ວແຕ່ເຈົ້າແຫຼະ. ເອົາ ບາຍບາຍ FC ກ່ອນແດ່ ອ້າຍຊິເມືອກ່ອນ. ບາຍບາຍແດ່. ບາຍບາຍ. ພໍ້ກັນໃໝ່ມື້ໜ້າເນາະ. ໂອເຄ ຂອບໃຈ. ຕອນນີ້ບ່າວເພັດກໍຊິມາຂາຍປາຂະຍອງຢູ່ບ້ານລະແບງໂຄກທຸກຄົນ. ຕອນນີ້ເຫັນບໍ່ ຫຼາຍໆຄົນກໍມາຊື້ເດ້. ເປັນແບບນີ້ເລີຍທຸກຄົນ ຢູ່ບ້ານລະແບງໂຄກ. ປ້າ ເນາະ ຄົນກໍໄປເບິດ ໄປວຽກເບິດແລ້ວ ໄປທາງໄຮ່ທາງສວນເນາະທຸກຄົນເນາະ. ຄົນຢູ່ກໍບໍ່ຫຼາຍ ມີແຕ່ຄົນຜູ້ເຖົ້ານັ້ນຢູ່ນະ. ໄວລຸ້ນກໍໄປເຮັດວຽກເບິດທຸກຄົນ. ບ້ານນີ້ກໍບໍ່ມີຜູ້ສາວນະ ຜູ້ສາວໄປວຽກເນາະທຸກຄົນເນາະ. ຂອບໃຈ ອັນນີ້ຂອບໃຈ. ຈັກຕຸກຂາຍຢູ່ນີ້ບໍ່? ສອງ. ນີ້ຈະເປັນບ້ານລະແບງໂຄກແບບນີ້ເລີຍທຸກຄົນ. ປ້າເນາະ ມ່ວນຫຼາຍເດ້ບ້ານນີ້. ຫຼັງຄາເຮືອນມີແຕ່ບໍ່ໃຫຍ່ປານໃດທຸກຄົນ. ນີ້ຜູ້ສາວທຸກຄົນ ດຽວບ່າວເພັດກໍຊິມາຖາມຜູ້ສາວເນາະ ວ່າບ້ານຫຍັງນີ້. ສະບາຍດີຜູ້ສາວບ້ານສວນ. ຊື່ຫຍັງເນາະ? ຊື່ຫຍັງເຈົ້າ? ນາດມືໄໝ? ໂນດ ໂນ. ໂດຍ. ສາວໂນທຸກຄົນ. ນີ້ເດ້ ນະໄມລະ ບໍ່ ນາຍຢາວໄມນາດມື? ອາເດີນ ສາວອາເດີນ ສາວໂນ. ຢາວໄມກິນລະ? ແກ້ວ. ແກ້ວ. ໂອ້ ໜ້າຮັກເນາະ. ມີແຟນໝົດບໍ່? ບໍ່ມີ. ຕົວະເນາະ. ເອົາລະສົ່ງສາວໂນ. ສາວໂນ ສາວແກ້ວ ສາວໜ້າຮັກ ສາວເຂດບ້ານປ່າທຸກຄົນ. ເຫັນບໍ່? ເອົາລະສົ່ງຢູ່ໃສລະ? ການສົ່ງໃສ? ອາຍຸຈັກປີລະ? ສາວໂນ. ຜູ້ສາວມີແຕ່ຫົວທຸກຄົນ. ສາວແກ້ວ ຈັກປີອາຍຸເຈົ້າ? 15. ໂອ້ ໜ້າຮັກເນາະ. ມີແຟນແລ້ວບໍ່? ຍັງ. ຍັງ. ໂອ້ ເປັນຫຍັງຄືບໍ່ຢາກມີແຟນ? ຢາກມີແຕ່ເຂົາບໍ່ຮັກ. ເຂົາບໍ່ຮັກ. ຄັນມີຄົນຮັກເດ້? ກໍຮັກເດ້. ຮັກເນາະ. ອາຍຸຈັກປີຊິຮັກນີ້? 20 ປີກໍເອົາບໍ່? ເອົາ. ເອົາ. 30 ກໍເອົາ. ຄົນລາວຄົນໄທກໍເອົາ. ເອົາໝົດ. ເອົາເບິດ. ບໍ່ຕິເນາະ. ວ່າແຕ່ຄຸຍໄດ້ເນາະ. ສາວແກ້ວ ຢາກກິນຫຍັງຄືງາມແທ້? ບໍ່ ກິນຫຍັງ? ກິນເຂົ້າ. ຄິດວ່າກິນອ້າຍບໍ່ຈັກ. ສາວໂນມັກກິນປາຂະຫຍອງບໍ່? ມັກ. ສາວແກ້ວມັກກິນປາຂະຫຍອງບໍ່? ເຄີຍກິນບໍ່? ບໍ່ເຄີຍ. ບໍ່ເຄີຍ. ເຄີຍກິນແຕ່ເຂົ້າເນາະ. ສາວແກ້ວ ມື້ແລງອ້າຍໄປຫາໄດ້ບໍ່? ໄດ້. ໄດ້. ເວົ້າແທ້ຕິ? ແທ້ ບໍ່ໄດ້ຕົວະດອກ. ບໍ່ໄດ້ຕົວະເນາະ. ໂອ້ ເຈົ້າກ່ອນ. ເຮັດຫຍັງຫັ້ນ? ເອົາເຟສຜູ້ບ່າວບໍ່? ແກ້ວ ເຈົ້າບ້ານໃດນີ້? ນາແບງໂຄກ. ນາແບງໂຄກ. ສະເພາະງາມເນາະເຈົ້າ. ບໍ່ ເຮືອນເຈົ້າແຫຼະນີ້. ໂອ້ ເອົາ ສາວແກ້ວ ເຈົ້າຮຽນບໍ່? ບໍ່ ບໍ່ໄດ້ຮຽນ. ບໍ່ໄດ້ຮຽນ. ເອົ້າ ເປັນຫຍັງຄືບໍ່ໄດ້ຮຽນ? ເປັນຫຍັງ? ເປັນຫຍັງ? ຢາກໄດ້ຜົວ. ຂີ້ຄ້ານຮຽນ ຢາກໄດ້ຜົວເນາະ. ເອົາບໍ່ນ້ອງຂ້ອຍນະ? ມັກບໍ່? ນ້ອງເຈົ້າບໍ່ມັກ. ເອົາ ກະເຈົ້າລົມໂທລະສັບ ເຂົາກະບໍ່ກ້າແຫຼະ. ມັກບໍ່ ຫຼືວ່າຊິມັກຂ້ອຍ? ໂອ້ ເວົ້າເນາະ ປາກຫວານເດ້. ຜູ້ສາວບ້ານເຈົ້າໄປທຳງານຢູ່ວຽງບໍ່? ແມ່ນ. ເຈົ້າເດ້ ຄືບໍ່ໄປ? ບໍ່ມີເງິນຊິລົງວຽງ. ບໍ່ມີເງິນຊິລົງວຽງ. ຄັນມີກໍໄປຄືກັນບໍ່? ວຽກຫຍັງເຈົ້າຈະເຮັດ? ບໍ່ຮູ້. ບໍ່ຮູ້. ເຮັດວຽກຫຍັງກໍໄດ້ ແຕ່ພໍໄດ້ເງິນເນາະ. ຕອນນີ້ຢາກໄດ້ເງິນແຮງເນາະ ຫຼືວ່າຢາກໄດ້ຜົວແຮງ? ຢາກໄດ້ຜົວ. ຢາກໄດ້ຜົວແຮງ. ປາ ຄວາມຄິດແນວນີ້ເລີຍເນາະ ງ່າຍໆ ຢາກໄດ້ຜົວແຮງ. ເອົາ ອ້າຍຊິເມືອລະບັດນີ້. ບາຍບາຍ FC ກ່ອນນະ ສາວແກ້ວ. ໂດຍ ຂອບໃຈ ມື້ໜ້າພໍ້ກັນໃໝ່ເດີ. ໂດຍ ຖ້າເຫັນຄລິບນີ້ແລ້ວ ຝາກກົດໄລ ກົດແຊ ກົດຕິດຕາມ ຮັບຊົມຮັບຟັງແຕ່ຕົ້ນຈົນຈົບ ເພື່ອກຳລັງໃຈໃຫ້ບ່າວເພັດເຮັດຄລິບຕໍ່ໄປທຸກຄົນ ແລະ ພົບກັນໃໝ່ຄລິບໜ້າທຸກຄົນ. ບາຍບາຍ ຮັກແພງກັນເດີ.